າຍຫຼັງສົງຄາມໂລກຄັ້ງທີສອງໄດ້ສິ້ນສຸດລົງໃນຊ່ວງປີ ຄ.ສ. 1945 ກໍໄດ້ເກີດຂະບວນການຮຽກຮ້ອງເອກະລາດຈາກເຈົ້າອານານິຄົມຂຶ້ນທົ່ວໂລກ. ຫຼາຍປະເທດກໍໄດ້ເຮັດສຳເລັດ, ໄດ້ຮັບການປົດປ່ອຍເປັນເອກະລາດຈາກເຈົ້າອານານິຄົມ. ສ່ວນພວກລ່າເມືອງຂຶ້ນຝຣັ່ງ ມັນມັກຈະບໍ່ຍອມໃຫ້ຊາດໃດແຍກໂຕອອກໄປໄດ້ງ່າຍໆ. ແລະ ໃນຄລິບວິດີໂອນີ້ເອງ, ທາງຊ່ອງ MG Group ໄດ້ລວບລວມເອົາຫຼາຍເຫດການສຳຄັນໃນຄັ້ງປະຫວັດສາດຂອງສົງຄາມອິນໂດຈີນ ແລະ ການຕໍ່ສູ້ຂອງສາມຊາດ ລາວ, ຫວຽດນາມ ແລະ ກຳປູເຈຍ ແລະ ຫຼາຍສະໝໍລະພູມບັ້ນຮົບຂອງກອງກຳລັງຕໍ່ສູ້ເພື່ອເອກະລາດ ມາເລົ່າໃຫ້ທຸກຄົນ. ເລື່ອງລາວຈະເປັນແນວໃດນັ້ນ, ເຮົາມາຕິດຕາມຮັບຊົມ ຮັບຟັງໄປພ້ອມໆກັນ. ພາຍຫຼັງສົງຄາມໂລກຄັ້ງທີສອງໄດ້ສິ້ນສຸດລົງ, ພວກຈັກກະພັດລ່າເມືອງຂຶ້ນຝຣັ່ງກໍໄດ້ວາງແຜນແຊກແຊງຮຸກຮານ ເພື່ອຟື້ນຟູແອດປົກຄອງຂອງຈັກກະພັດລ່າເມືອງຂຶ້ນຝຣັ່ງ. ໄດ້ເລີ່ມຕົ້ນມາແຕ່ພວກຟາຊິດຍີ່ປຸ່ນເຮັດລັດຖະປະຫານຍຶດອຳນາດໃນເດືອນມີນາ ປີ ຄ.ສ. 1945. ນີ້ແມ່ນການສະແດງອອກໃຫ້ເຫັນເຖິງການທີ່ຝຣັ່ງບໍ່ຍອມຖອນກຳລັງອອກຈາກດິນແດນລາວທັງໝົດ. ພວກເຂົາພະຍາຍາມຫຼົບລີ້ຢູ່ຕາມປ່າດົງ ແລະ ຢູ່ຕາມບ້ານເຮືອນປະຊາຊົນໃນເຂດຊົນນະບົດຫ່າງໄກຊອກຫຼີກ ເພື່ອລໍຄອຍໂອກາດທີ່ພວກເຂົາຈະຟື້ນຟູອຳນາດ ແລະ ໃນທີ່ສຸດມາຮອດໄລຍະທ້າຍຂອງສົງຄາມໂລກຄັ້ງທີສອງ ເມື່ອຍີ່ປຸ່ນແພ້ສົງຄາມ ຕົກເປັນຝ່າຍປະລາໄຊ, ພວກຈັກກະພັດລ່າເມືອງຂຶ້ນຝຣັ່ງກໍເລັ່ງແຜນກັບຄືນຮຸກຮານລາວ ແລະ ພາກເໜືອໂດຍທັນທີ. ໃນໄລຍະນັ້ນ, ດ້ວຍການສົມທົບກັບແຜນການປົດອາວຸດຍີ່ປຸ່ນຂອງທະຫານຈີນ ຈຽງໄຄເຊັກ ແລະ ກອງທະຫານອັງກິດ ໃນຕົ້ນປີ ຄ.ສ. 1946 ກອງທະຫານຈີນ ກົກມິນຕັງ ໄດ້ເຄື່ອນທັບເຂົ້າມາທາງພາກເໜືອຂອງລາວ ເພື່ອປົດອາວຸດທະຫານຟາຊິດຍີ່ປຸ່ນ. ແຕ່ໃນເວລານັ້ນ, ພວກຝຣັ່ງໄດ້ເຈລະຈາໄກ່ເກ່ຍກັບຈີນ ໂດຍທີ່ຝຣັ່ງຍອມສົ່ງດິນແດນທີ່ຕົນຄອບຄອງຄືນໃຫ້ແກ່ຈີນ ແລະ ຈີນກໍຍອມມອບສິດອຳນາດໃຫ້ກອງທະຫານຝຣັ່ງເຂົ້າປົດອາວຸດທະຫານຟາຊິດຍີ່ປຸ່ນຢູ່ພາກເໜືອຂອງລາວ. ຈາກນັ້ນ, ກອງກຳລັງທະຫານຝຣັ່ງທີ່ຫຼົບລີ້ຢູ່ຕາມປ່າດົງກໍເຄື່ອນທັບເຂົ້າມາຕັ້ງຄ້າຍຢູ່ໃກ້ກັບຕົວເມືອງຂອງບັນດາແຂວງພາກເໜືອຂອງລາວ ເຊັ່ນ ເມືອງສິງ ແຂວງຫຼວງນ້ຳທາ. ແລະ ໃນຂະນະດຽວກັນ, ພວກລ່າເມືອງຂຶ້ນຝຣັ່ງຍັງໄດ້ຮັບການຊ່ວຍເຫຼືອຈາກຈັກກະພັດອັງກິດໃນການຫຼົບລີ້ກອງທະຫານຂອງຕົນ ໂດຍນຸ່ງເຄື່ອງແບບທະຫານອັງກິດ ແລະ ໄດ້ນຳກຳລັງເຂົ້າທາງພາກໃຕ້ຂອງລາວ ເພື່ອກະກຽມ ແລະ ປະຕິບັດແຜນການບຸກຍຶດບັນດາແຂວງພາກໃຕ້ຂອງລາວ. ນອກຈາກນີ້, ພວກຝຣັ່ງຍັງມີແຜນການໃຊ້ກອງທະຫານພົນຮົ່ມໂດດຈ້ອງຂອງພົນອາກາດ ລົງສົມທົບກັບກຳລັງທີ່ຫຼົບລີ້ຢູ່ຕາມຊົນນະບົດ ຕາມຊານເມືອງຕ່າງໆ ແລະ ກອງທະຫານທີ່ອ້າງວ່າມາປົດອາວຸດທະຫານຍີ່ປຸ່ນທີ່ເຂົ້າມາຮຸກຮານລາວຊ່ວງສົງຄາມໂລກຄັ້ງທີສອງ. ພວກເຂົາໄດ້ໃຊ້ແຜນແອບແຝງເພື່ອຟື້ນຟູແອກປົກຄອງແບບຂອງພວກເຂົາໃນດິນແດນລາວ ແລະ ພາກພື້ນ. ອີກຝັ່ງໜຶ່ງ, ກອງທັບປະຊາຊົນຫວຽດນາມ ຫຼື ຫວຽດມິນ ໂດຍພາຍໃຕ້ການນຳພາຂອງປະທານໂຮຈິມິນ ກໍໄດ້ຮ່ວມມືກັບຝ່າຍພັນທະມິດຕໍ່ຕ້ານຟາຊິດຍີ່ປຸ່ນ ໃນລະຫວ່າງສົງຄາມໂລກຄັ້ງທີສອງ ກໍໄດ້ຈັດຕັ້ງລັດຖະບານຊົ່ວຄາວຂຶ້ນ. ເມື່ອຍີ່ປຸ່ນແພ້ສົງຄາມ, ເຈົ້າອານານິຄົມລ່າເມືອງຂຶ້ນຝຣັ່ງຕ້ອງການກັບເຂົ້າມາມີອິດທິພົນໃນພູມິພາກ ແລະ ເພື່ອຢັບຢັ້ງການແຜ່ຂະຫຍາຍຂອງລັດທິຄອມມູນິດ ກາຍເປັນຈຸດເລີ່ມຕົ້ນຂອງສົງຄາມອິນໂດຈີນຄັ້ງທີໜຶ່ງ ໃນລະຫວ່າງປີ ຄ.ສ. 1946 ຫາ ປີ ຄ.ສ. 1954. ຈຸດເລີ່ມຕົ້ນຂອງສົງຄາມອິນໂດຈີນຄັ້ງທີໜຶ່ງຂອງສາມຊາດ ລາວ, ຫວຽດນາມ ແລະ ກຳປູເຈຍ ເຊິ່ງມີສັດຕູຕົວດຽວກັນ ກໍຄືຝຣັ່ງ. ພາຍຫຼັງກອງທັບຝຣັ່ງເຄື່ອນກຳລັງເຂົ້າທາງພາກໃຕ້ຂອງລາວແລ້ວ, ພວກລ່າເມືອງຂຶ້ນຝຣັ່ງ ເຊິ່ງໄດ້ຮັບການສະໜັບສະໜູນຈາກກຳລັງທະຫານອັງກິດໃນການຍຶດຄອງບາງແຂວງພາກໃຕ້ຂອງລາວ, ພວກເຂົາໄດ້ໂຈມຕີ ແລະ ຍຶດເອົາແຂວງຈຳປາສັກ, ແຂວງສາລະວັນ ແລະ ອັດຕະປື. ໃນວັນທີ 15 ມີນາ ປີ ຄ.ສ. 1946 ກອງກຳລັງທະຫານຝຣັ່ງໄດ້ເປີດສາກການໂຈມຕີເຂົ້າແຂວງສະຫວັນນະເຂດ. ກອງທະຫານ ແລະ ປະຊາຊົນສະຫວັນນະເຂດພະຍາຍາມຕໍ່ສູ້ຕ້ານທານຢ່າງສຸດຄວາມສາມາດ, ແຕ່ເນື່ອງຈາກເປັນຮອງທາງດ້ານອາວຸດຍຸດໂທປະກອນທີ່ບໍ່ທັນສະໄໝ ແລະ ມີພຽງນ້ຳໃຈທີ່ອົງອາດກ້າຫານ, ຈຶ່ງບໍ່ສາມາດຕ້ານທານການບຸກໂຈມຕີຂອງພວກລ່າເມືອງຂຶ້ນຝຣັ່ງໄດ້. ພາຍຫຼັງການບຸກໂຈມຕີຂອງກອງກຳລັງທະຫານຝຣັ່ງຢູ່ແຂວງສະຫວັນນະເຂດ, ຫຼັງຍຶດຄອງສະຫວັນນະເຂດໄດ້ແລ້ວ, ກຳລັງທະຫານຝຣັ່ງໄດ້ສືບຕໍ່ຂຶ້ນມາບຸກໂຈມຕີແຂວງຄຳມ່ວນ. ວັນທີ 21 ມີນາ ປີ ຄ.ສ. 1946 ຈັກກະພັດລ່າເມືອງຂຶ້ນຝຣັ່ງໄດ້ລະດົມກຳລັງພົນທັງໜ້າດິນ ແລະ ພົນອາກາດ ບຸກເຂົ້າຖະຫຼົ່ມຕົວເມືອງທ່າແຂກຢ່າງໂຫດຮ້າຍປ່າເຖື່ອນ ໃນສະໝໍລະພູມບັ້ນຮົບປ້ອງກັນເມືອງທ່າແຂກ ພາຍໃຕ້ການນຳພາຂອງປະທານສຸພານຸວົງ ເຊິ່ງເປັນລັດຖະມົນຕີກະຊວງວ່າການຕ່າງປະເທດ, ທັງເປັນຜູ້ບັນຊາການທະຫານສູງສຸດ, ໄດ້ເປັນຜູ້ບັນຊາການກຳລັງປ້ອງກັນເມືອງທ່າແຂກ, ໄດ້ນຳພາກອງທະຫານ ແລະ ປະຊາຊົນຕໍ່ສູ້ຄຽງບ່າຄຽງໄຫຼ່ ປົກປ້ອງມິຕິພູມຂອງຕົນ. ທ່ານສິງກະໂປ ສີໂຄດຈຸມລະມະນີ ເປັນຮອງຜູ້ບັນຊາການກຳລັງປ້ອງກັນເມືອງທ່າແຂກ. ສຽງປືນໃຫຍ່ແຕ່ລະຊະນິດ ແລະ ຝູງບິນຖິ້ມລະເບີດຂອງພວກຝຣັ່ງ ຍິງຖະຫຼົ່ມເຂົ້າໃສ່ຕົວເມືອງທ່າແຂກ. ຝູງບິນລະດົມຖິ້ມລະເບີດສະໜັບສະໜູນທາງອາກາດລົງສູ່ສະໝໍລະພູມບັ້ນຮົບປານຫ່າຝົນ. ສະຖານະການດັ່ງກ່າວນັ້ນເຮັດໃຫ້ທະຫານ ແລະ ປະຊາຊົນຊາວເມືອງຖືກສັງຫານ ແລະ ໄດ້ຮັບບາດເຈັບຈຳນວນຫຼວງຫຼາຍ. ກ້ອນກຳລັງກອງທະຫານຂອງທ່ານສຸພານຸວົງ ແລະ ທ່ານຮອງສິງກະໂປ ຫຼັງຈາກຕໍ່ສູ້ຕ້ານທານກັບກອງກຳລັງຝຣັ່ງຢ່າງພິລະອາດຫານ, ສຸດທ້າຍກໍບໍ່ສາມາດຕ້ານທານການບຸກໂຈມຕີຂອງຝຣັ່ງໄດ້, ເນື່ອງຈາກເສຍປຽບທາງດ້ານອາວຸດ ແລະ ກຳລັງພົນ. ແລະ ທ່າມກາງສະໝໍລະພູມບັ້ນຮົບອັນດຸເດືອດ, ປະທານສຸພານຸວົງໄດ້ຮັບບາດເຈັບຢ່າງໜັກ. ຝ່າຍທະຫານກອງອາລັກຂາຈຳເປັນຕ້ອງຖອຍກຳລັງສ່ວນໜຶ່ງ ເພື່ອນຳພາທ່ານສຸພານຸວົງທີ່ໄດ້ຮັບບາດເຈັບນັ້ນຂຶ້ນເຮືອຝ່າດົງປືນ ແລະ ຝູງບິນຂອງຝຣັ່ງ ຂ້າມຂອງໄປຫຼົບໄພຢູ່ຝັ່ງນະຄອນພະນົມ ປະເທດໄທ. ພວກລ່າເມືອງຂຶ້ນຝຣັ່ງບຸກຍຶດເອົາເມືອງທ່າແຂກໄດ້ສຳເລັດ ແລະ ໄດ້ຈັບກຸມ ແລະ ໄດ້ສັງຫານປະຊາຊົນຊາວເມືອງທ່າແຂກຢ່າງປ່າເຖື່ອນທີ່ສຸດ, ບໍ່ເວັ້ນແຕ່ເດັກນ້ອຍ, ແມ່ຍິງຖືພາ, ຈັບມັດໃສ່ກະເປົາຖິ້ມລົງນ້ຳສ້າງ ແລະ ໃຊ້ກະບີຢູ່ປາຍປືນແທງທ້ອງແມ່ມານ ແລະ ວິທີສັງຫານແບບເກີນມະນຸດ. ໃນສະໝໍລະພູມບັ້ນຮົບເມືອງທ່າແຂກ, ພວກຝຣັ່ງໄດ້ເຂັ່ນຂ້າດັບສູນກຳລັງທະຫານ ແລະ ປະຊາຊົນເມືອງທ່າແຂກປະມານ 3000 ກວ່າຄົນ ດ້ວຍຮູບການທີ່ໂຫດຮ້າຍເກີນມະນຸດ. ໃນເຫດການນີ້, ທາງທີມງານຈະໄດ້ເລົ່າແບບລົງລາຍລະອຽດອີກໃນ EP ຕໍ່ໄປ ແລະ ໃນເຫດການດັ່ງກ່າວໄດ້ສ້າງຄວາມຄຽດແຄ້ນແໜ້ນໃຈທີ່ສຸດຂອງຊາວເມືອງທ່າແຂກ ກໍຄືຄົນລາວທົ່ວປະເທດ ຕໍ່ພວກລ່າເມືອງຂຶ້ນຝຣັ່ງ. ໃນເວລາຕໍ່ມາ, ພາຍຫຼັງກອງທັບຝຣັ່ງບຸກຍຶດເມືອງທ່າແຂກໄດ້ສຳເລັດໃນວັນທີ 30 ມີນາ ປີ ຄ.ສ. 1946 ກອງທະຫານຝຣັ່ງໄດ້ເຄື່ອນທັບເຂົ້າປິດລ້ອມຕົວເມືອງວຽງຈັນ. ການຕໍ່ສູ້ ນະ ສະໝໍລະພູມເມືອງວຽງຈັນກໍເປັນໄປຢ່າງຮຸນແຮງ ແລະ ດຸເດືອດ. ຜ່ານໄປຫຼາຍວັນ, ຈົນຮອດຕອນເຊົ້າຂອງວັນທີ 24 ເມສາ ປີ ຄ.ສ. 1946 ຝ່າຍລ່າເມືອງຂຶ້ນຝຣັ່ງກໍໄດ້ບຸກຍຶດເອົາພື້ນທີ່ຂອງເມືອງວຽງຈັນໄດ້ສຳເລັດ. ພວກເຂົາຍັງໄດ້ສືບຕໍ່ບຸກຍຶດເອົາຫຼວງພະບາງໃນເດືອນພຶດສະພາ ປີ ຄ.ສ. 1946. ໃນການຕໍ່ສູ້ເຄື່ອນໄຫວຕໍ່ຕ້ານອັນແສນຍືດເຍື້ອ ແລະ ຍາວນານ ເຮັດໃຫ້ກອງກຳລັງສ່ວນໜຶ່ງຂອງທະຫານລາວອິດສະຫຼະໄດ້ຫຼົບໜີເຂົ້າປ່າ ແລະ ໄດ້ເຄື່ອນໄຫວຈັດຕັ້ງກຳລັງປະກອບອາວຸດຢູ່ເຂດຊົນນະບົດພາກເໜືອ ແລະ ພາກຕາເວັນອອກຂອງລາວ. ນະເວລານີ້ຖືວ່າພວກລ່າເມືອງຂຶ້ນຝຣັ່ງໄດ້ເຂົ້າບຸກຍຶດໂຈມຕີເອົາບັນດາແຂວງຕ່າງໆຂອງລາວ ຕັ້ງແຕ່ເໜືອຮອດໃຕ້ໄດ້ເກືອບໝົດ. ເຈົ້າເພັດຊະລາດ ແລະ ຄະນະລັດຖະບານລາວອິດສະຫຼະຈຳນວນໜຶ່ງກໍໄດ້ຫຼົບໜີຂ້າມໄປອາໄສຢູ່ປະເທດໄທ ແລະ ໄດ້ຈັດຕັ້ງລັດຖະບານລາວພັດຖິ່ນຂຶ້ນ ເພື່ອສືບຕໍ່ເຄື່ອນໄຫວຕໍ່ຕ້ານຝຣັ່ງໃນເວລາຕໍ່ມາ. ພາຍໃນເວລາພຽງແຕ່ 3 ຫາ 4 ປີ, ຝຣັ່ງໄດ້ຍຶດຄອງດິນແດນລາວເປັນເທື່ອທີສອງໄດ້ສຳເລັດ ແລະ ພາຍໃຕ້ການຕໍ່ສູ້ຕໍ່ຕ້ານຂອງກອງກຳລັງທະຫານລາວ ແລະ ປະຊາຊົນໃນທົ່ວປະເທດ. ພາຍຫຼັງທີ່ຝຣັ່ງເຂົ້າຍຶດເອົາເມືອງຕ່າງໆໄດ້ແລ້ວ, ກຳລັງທະຫານ ແລະ ປະຊາຊົນຜູ້ຮັກຊາດໄດ້ຫຼົບໜີອອກຈາກຕົວເມືອງໄປຢູ່ຊົນນະບົດ ຫຼື ລີ້ເຂົ້າປ່າ ເພື່ອເຄື່ອນໄຫວຕໍ່ຕ້ານກັບພວກຝຣັ່ງເປັນເວລາຍາວນານ. ກຳລັງດັ່ງກ່າວໄດ້ເຄື່ອນໄຫວປຸກລະດົມຈັດຕັ້ງກຳລັງກໍ່ສ້າງເຂດທີ່ໝັ້ນ ແລະ ໄດ້ຂະຫຍາຍສົງຄາມກອງຫຼອນຢູ່ຊົນນະບົດຂອງລາວແຕ່ເໜືອເຖິງໃຕ້. ເຂດທີ່ໝັ້ນຕໍ່ຕ້ານໄດ້ຮັບການຈັດຕັ້ງຂຶ້ນຢູ່ຫຼາຍແຂວງ ເຊັ່ນ ແຂວງຫົວພັນ, ແຂວງຫຼວງນ້ຳທາ, ແຂວງຫຼວງພະບາງ ແລະ ແຂວງຊຽງຂວາງ. ບັນດາໜ່ວຍກອງຫຼອນ ແລະ ກອງໂຄສະນາປະກອບອາວຸດກໍໄດ້ຮັບການຈັດຕັ້ງຂຶ້ນ ແລະ ເຄື່ອນໄຫວໃນທົ່ວປະເທດ. ໜ່ວຍກອງຫຼອນ ແລະ ກອງໂຄສະນາປະກອບອາວຸດເກີດມີຜົນສຳເລັດໃນການປຸກລະດົມປະຊາຊົນໃຫ້ເຂົ້າຮ່ວມການຕໍ່ຕ້ານພວກລ່າເມືອງຂຶ້ນຝຣັ່ງ, ເຄື່ອນໄຫວສະກັດຕີກອງທະຫານຝຣັ່ງນັບມື້ນັບເພີ່ມຂຶ້ນ. ກອງທະຫານຝຣັ່ງໄດ້ຮັບຄວາມເສຍຫາຍຫຼາຍຂຶ້ນ.